ະບາຍດີ ຍິນດີຕ້ອນຮັບສູ່ຊ່ອງມິສເຕີເປມແຊນແນວ. ມື້ນີ້ກະຕາມຕິດກະແສໄພນ້ຳຖ້ວມທາງພາກເໜືອຂອງລາວເນາະ ແລະກະທາງພາກເໜືອຂອງໄທເນາະ. ທາງພະມ້າກະເຈີຄືກັນເນາະ ບໍ່ວ່າທີ່ມີແຕ່ລາວເດ້ ນ້ຳຖ້ວມປີນີ້ ລາວ ໄທ ພະມ້າ ຫວຽດນາມເຈີພາຍຸ ຈີນກະໜັກໜາສາຫັດຂະໜາດເນາະ. ຈັ່ງໃດກະຢ່າເນາະ ຂໍໃຫ້ທຸກໆຄົນປອດໄພ. ແລະຄລິບນີ້ຢາກຈະບອກວ່າ ຢາກຈະໃຫ້ກຳລັງໃຈໝົດທຸກຄົນເນາະ. ແນ່ນອນເຮົາຢູ່ທາງນີ້ເຮົາໄປບໍ່ໄດ້ ແຕ່ວ່າເຮົາກະເປັນອີກສ່ວນໜຶ່ງເນາະ ຢາກສົ່ງກຳລັງໃຈໃຫ້ກັບທຸກໆຄົນເນາະ. ຢາກຈະບອກວ່າ ເຮົາຈະເຫັນຄົນມີນ້ຳໃຈກໍຕໍ່ເມື່ອຍາມນີ້ແຫຼະ. ເຖິງວ່າກຸ່ມຄົນບາງຄົນກຸ່ມເນາະ ທີ່ເຮັດຄລິບອອກມາ ອອກໄປດ້ານລົບໄປຕ່າງໆນານາ ກະປ່ອຍເຂົາໄປເນາະ ເພາະວ່າເຂົາຫາກິນແບບຊັ້ນ ເຮົາກະໄປຕຳໜິຕິຕຽນເຂົາບໍ່ໄດ້ເນາະ. ເຮົາກະຢາກຈະບອກວ່າ ທຸກໆຄົນຕອນນີ້ກໍຄືເປັນສ່ວນໜຶ່ງ ຢາກຈະບອກວ່າໃຫ້ກຳລັງໃຈກັນເນາະ ເພາະວ່າຕອນນີ້ຫຼາຍໆຄົນເນາະ ບໍ່ວ່າຈະເຮັດເຂົ້າກ່ອງ ບໍ່ວ່າຈະເຮັດເປັນຕັ້ງຈຸດຮັບບໍລິຈາກ ເພື່ອຫຍັງ ເພື່ອເຮັດໃຫ້ສິນຄ້າ ຫຼືວ່າສິ່ງຂອງທີ່ຈຳເປັນໃຫ້ກັບຄົນທີ່ຕິດຢູ່ໃນໄພນ້ຳຖ້ວມນັ້ນ ໄດ້ກິນ ໄດ້ຢູ່ ໄດ້ໃຊ້ເນາະ. ເພາະວ່າຊ່ວງນີ້ມັນຕ້ອງເຂົ້າໃຈວ່າກຳລັງໃຈເນາະ ມັນອາດຈະບໍ່ແມ່ນດ້ວຍເງິນ ຫຼືຈະເປັນດ້ວຍຄຳເວົ້າກໍແລ້ວແຕ່ ທຸກຢ່າງມັນສາມາດສະແດງອອກໄດ້. ຢາກຈະບອກວ່າ ນະວິນາທີນີ້ຂ້ອຍເຫັນຂ່າວ ໂອ້ ຫຼາຍຢ່າງທີ່ເກີດຂຶ້ນຢູ່ໃນບ້ານເຮົາເນາະ ບາງຄົນກໍສວຍໂອກາດມາເຮັດຄລິບເວົ້າອັນເກົ່າ ກ່ຽວກັບວ່າ ຄົນລາວບໍ່ມີຄົນມາຊ່ອຍ ທະຫານຕຳຫຼວດໄປໃສໝົດ ເຈົ້າບໍ່ມີຕາບໍ ເຫັນບໍ່ ເຂົາກຳລັງລົງໄປຫາ. ຕ້ອງເຂົ້າໃຈເນາະ ເພາະວ່າດິນເຈື່ອນ ລົດເຂົ້າບໍ່ໄດ້ ພາຍຸເຂົ້າ ສະພາບອາກາດ ຍົນກໍຂຶ້ນບໍ່ໄດ້ອີກ ຄິດເບິ່ງ. ບັດນີ້ຄົນເຂົາເຂົ້າເຖິງແລ້ວປຶບ ໃຊ້ແຕ່ເຮືອເນາະ ຕ້ອງໄດ້ພາຍເຮືອເຂົ້າໄປ. ບັດນີ້ກໍມີເຮືອຈັກເຮືອຫຍັງເຂົ້າໄປກໍເຖິງພີ່ນ້ອງປະຊາຊົນລາວເຮົາເນາະ. ນີ້ແຫຼະເຂົາເວົ້າວ່າຄົນເຮົາຫັ້ນນະ ໃຫ້ເຈົ້າເບິ່ງໄວ້ໂລດ ຍາມລຳບາກ ເບິ່ງເອົາໂລດ ຄົນພວກນີ້ມັນເຮັດຄລິບແບບນັ້ນ ມັນກໍອັນເກົ່າ. ເຖິງວ່າທະຫານຕຳຫຼວດ ພາກລັດເອກະຊົນເຂົາໄປຊ່ອຍຫຍັງກໍແລ້ວແຕ່ ເຂົາກໍບໍ່ໄດ້ເວົ້າວ່າບໍ່ໄດ້ມີການຊ່ວຍເຫຼືອ ທັງໆທີ່ວ່າຄົນລາວເຮົານະ ຕອນນີ້ນະເນາະ ຫຼາຍໆຄລິບທີ່ຂ້າພະເຈົ້າລວບລວມມາໃນມື້ນີ້ ກໍຢາກບອກວ່າ ມັນເປັນສິ່ງທີ່ຢາກຈະກາຣັນຕີວ່າ ຄົນລາວບໍ່ໄດ້ຖິ້ມກັນເນາະ. ພິເສດອີກ ຄົນໄທທີ່ມາເຮັດວຽກຢູ່ລາວ ເຂົາກະລະດົມທຶນເນາະ ຫຼາຍໆບໍລິສັດ ຫຼາຍໆໜ່ວຍງານ ບາງຄົນກໍວ່າບໍ່ຕ້ອງໄປຊ່ວຍກໍຢ່າ ຊ່ວຍປະເທດຕົວເອງ ອັນນັ້ນມັນກໍແລ້ວແຕ່ເນາະ ເຮົາຕ້ອງເຂົ້າໃຈເນາະ. ແຕ່ເວົ້າເລື່ອງໜ່ວຍງານທີ່ເຂົາມາເຮັດວຽກຢູ່ລາວຫັ້ນນະ ເຂົາກໍບໍ່ໄດ້ຖິ້ມປະເທດເຂົາຢູ່ແລ້ວ ເຂົາກໍຊ່ອຍປະເທດຂອງເຂົາເນາະ ແລະອີກສ່ວນໜຶ່ງເຂົາກໍຊ່ອຍປະເທດຂອງເຮົາ ມັນເປັນເລື່ອງທຳມະດາເນາະ. ເພາະວ່າຫຍັງ ເຂົາມາເຮັດທຸລະກິດຢູ່ບ້ານເຮົາເນາະ ເຮົາກໍບໍ່ໄດ້ບັງຄັບເນາະ ແຕ່ວ່າມັນເປັນດ້ວຍນ້ຳໃຈທີ່ຢາກຊ່ວຍເຫຼືອຄົນລາວເນາະ. ອັນນີ້ຂ້ອຍຢາກຈະບອກວ່າ ຂອບໃຈຢ່າງສຸດຊຶ້ງຈາກຫົວໃຈຂ້ອຍທີ່ຂ້ອຍເປັນຄົນລາວເນາະ. ຂະໜາດໝູ່ຂ້ອຍເປັນຄົນໄທເນາະ ຍັງໂທມາຖາມວ່າ ເປັນຍັງໄງເພື່ອນ? ໂອ້ໂຫ ລາວປີນີ້ເຈີໜັກນະ. ຂ້ອຍກໍຖາມຕໍ່ໄປວ່າ ເປັນຈັ່ງໃດຢູ່ພຸ້ນ ກໍຄືວ່າໜັກຄືກັນ ຈັງຫວັດແຖວພາກເໜືອ ຮອຍຕໍ່ພະມ້າໄທ ໂອ້ ໜັກໜ່ວງຊີ້ນີ້. ເຂົາກໍວ່າ ໂອເຄ ໄມ່ເປັນໄລ ໃຫ້ກຳລັງໃຈກັນນະ. ເຮົາກໍຕ້ອງເຂົ້າໃຈແບບຊີ້ເນາະ ມັນສວນທາງກັບຄົນທີ່ມາເຮັດຄລິບກະແສ ຄົນລາວບາງກຸ່ມ ຄົນໄທບາງກຸ່ມ. ຈັ່ງໃດກໍແລ້ວແຕ່ເນາະ ໃຫ້ເຂົາເຮັດໄປເນາະ ແຕ່ໃຫ້ເຮົາມາເບິ່ງວ່າ ພາບ ວິດີໂອ ຄຳເວົ້າຕ່າງໆ ມັນຈະບອກອອກມາແບບໃດກໍແລ້ວແຕ່ ໃຫ້ທຸກຄົນເຂົ້າໃຈວ່າ ນັ້ນຄືສິ່ງທີ່ເຂົາມີນ້ຳໃຈໃຫ້ກັບປະເທດເຮົາເນາະ. ຈັ່ງໃດກໍແລ້ວແຕ່ເນາະ ຂ້າພະເຈົ້າໃຫ້ກຳລັງໃຈໝົດທຸກຄົນ ທຸກໆໜ່ວຍງານທີ່ລົງໄປຊ່ວຍເຫຼືອຢູ່ແຂວງຫຼວງນ້ຳທາເນາະ ແລະກໍບໍ່ສະເພາະທີ່ແຂວງຫຼວງນ້ຳທາທີ່ເຈີບັນຫາເນາະ ຫຼາຍໆແຂວງພາກເໜືອເນາະ ທີ່ວ່າຄົນລາວຄົນໄທເນາະ ກຳລັງໄປຊ່ວຍເຫຼືອ. ໂອເຄເນາະ ສຳລັບຄລິບນີ້ຂອບໃຈສຳລັບວິດີໂອ ແລະພາບຕ່າງໆທີ່ຂ້ອຍໄດ້ລວບລວມມາໃຫ້ ກໍຄືໄດ້ມາເອົາຈາກເຟສບຸກແດ່ ຕິກຕັອກແດ່ ໃນ ໃນເພຈແດ່ ໃນເຟສບຸກແດ່ເນາະ. ຫວັງວ່າທຸກຄົນຈະຕາສະຫວ່າງເນາະ ຄົນລາວບໍ່ຖິ້ມກັນ.